ເຂົ້າບໍ່ໄດ້ໄດ໋. ໂອ້ຍ ລະມາແມ່ຕຸ້ມມື້ນະ. ນາທີສຸດທ້າຍ ນາທີສຸດທ້າຍ ວາງເຄື່ອງຮ້ອນແລ້ວເດີ ວາງເຄື່ອງຮ້ອນແລ້ວເດີ ທ່ານຜູ້ຊົມເດີ. ວາງເຄື່ອງຮ້ອນແລ້ວ ວາງເຄື່ອງຮ້ອນແລ້ວ. ສອງສົບ ສອງສົບ ຈູດພ້ອມກັນເລີຍ. ສອງສົບຈູດພ້ອມກັນເລີຍ. ຜູ້ໜຶ່ງລະຜູ້ໜຸ່ມ ຜູ້ໜຶ່ງລະຜູ້ເຖົ້າເດີ. ທັກທາຍສະບາຍດີ. ມື້ນີ້ເປັນມື້ໜຶ່ງເນາະ ຖືວ່າເປັນມື້ສຳຄັນ ການນີ້ລະ ສົ່ງສະການຂອງຜູ້ທີ່ເສຍຊີວິດ ອາຍຸ 20 ປາຍປີແລ້ວ. ໂອ້ຍ ທ່ານຜູ້ຊົມເອີຍ ເຮົາກະຂ້າມລືມເນາະ ເພິ່ນເວົ້າວ່າຜີບໍ່ໂຫນຄົນບໍ່ຂຶ້ນນະ. ຄວາມເຊື່ອ ຄົນມາຄົບມາງານແລ້ວ ເຂົາເຈົ້າລະໄປຊື້ເລກ 026 ເພາະວ່າຕາຍແລ້ວມັນເປັນສູນເລີຍເນາະ. ຕາຍແລ້ວມັນເປັນສູນເລີຍ ເຂົາລະໄປໃຊ້ຊື້ເລກສູນ 026 ແມ່ລາວນີ້ກໍຖືກ ລາວບໍ່ເຄີຍຊື້ເລກຈັກເທື່ອ ກໍຊື້ກໍຖືກ ຖືກຫຼາຍໝົດ ບໍ່ກໍເອົາເງິນມາໃຫ້ດຽວຊິເວົ້າບໍ່. ເອົາ ອາຍຸລາວລະ 27 ແຕ່ວ່າຜີມັນບໍ່ໂຫນເດີຈ້າ. ເຂົາໄປຊື້ 26 026 ຖືກບັກຫຼາຍຄົນ ເບິ່ງເຂົາໄດ້ເງິນຊິມັນງ່າຍ. ເຮົາມັນບໍ່ຊື້ ເຮົາກໍເປັນຜູ້ມາຖ່າຍທຳ ມັນບໍ່ຊື້ ມັນດວງເຮົາບໍ່ຮອດ. ອັນນີ້ລົມໝູ່ໜ້ອຍໜຶ່ງ ທ່ານຜູ້ຊົມ ຂໍອະນຸຍາດນຳ ຂໍຖ່າຍທຳໃຫ້ທ່ານຜູ້ຊົມ. ດຽວນີ້ເພິ່ນກຳລັງກະກຽມເນາະ ເອົາລົດມາ ອັນນີ້ລະ ມາບັນຈຸເອົາສົບນີ້ລະເນາະ ໄປສື່ສານຈຳທອງ. ອັນນີ້ເພິ່ນກຳລັງຄ້ຳເຂົ້າຄ້ຳນ້ຳ ທ່ານຜູ້ຊົມ ວ່າປະເພນີລາວມັນເປັນແນວນີ້. ໃກ້ຊິເອົາສົບໄປແລ້ວ ເພິ່ນກໍໄດ້ຄ້ຳເຂົ້າ ໄປເອົາສົບໄປຮອດປ່າມາແລ້ວ ແລ້ວກິນເຂົ້າປຸ້ນ. ມັນຕາມຮີດຄອງປະເພນີເຮົາແນວນີ້ເດີ. ມັນຊື່ລາເດີ ເດ້ ລົດເພິ່ນກໍໄດ້ກຳລັງເອົາມາເນາະ ກະກຽມເນາະ. ອັນນີ້ລະທີມງານເດີ ທີມງານກູ້ໄພເພິ່ນກໍແມ່ນ ທີມງານນັ້ນກໍເດີ. ປະມານລະ 1 ໂມງເນາະ 1 ໂມງຕົງ 1 ໂມງຕົງ ຊິໄດ້ເຄື່ອນສົບອອກຈາກເຮືອນເພິ່ນນີ້ລະ ໄປສູ່ສື່ສານຈຳທອງ. ຖ້າຜູ້ໃດຫາກບໍ່ທັນໄດ້ຮູ້ ບໍ່ທັນໄດ້ເຫັນນະ ເຫັນທັງຄລິບທັງຊ່ອງຂອງພໍ່ບ້ານພາເລາະ ແລ້ວກໍຢາກມາແບ່ງເບົາຄວາມທຸກໂສກເດີ ມາສົ່ງສະການນາທີສຸດທ້າຍກໍມາໄດ້ເດີ ຢູ່ທີ່ບ້ານວຽງວິໄລ. ກຳລັງກະກຽມ ເພິ່ນຍັງເຮັດແລ້ວທາງພິທີທາງສາສະໜາ ແລ້ວກໍປະມານ 1 ໂມງເນາະ. ເພາະວ່າຈັກໜ້ອຍນີ້ກໍຢ້ານຝົນຕົກ. ນຳບອກສະຖານທີ່ເນາະ ເຮົາເຂົ້າມາເນາະ ເຮົາເຂົ້າມາຮອດໂນນຫຼັກ 2 ໂນນຫຼັກ 2 ແລ້ວກໍແວະຂວາມືເນາະ ເຂົ້າມາ ອັນນີ້ລະກາຍຕະຫຼາດເພັດມະນີມາໜ້ອຍໜຶ່ງ ຊິແມ່ນເຂົ້າມາຢູ່ຮ້ານອາຫານກາເລັກຊີ ເຂົ້າມາປະມານໝ່ອງ 70 ແມັດເນາະ ອາດຈະຮອດ. ອັນນີ້ມັນມີສາມແຍກ ອັນນີ້ຊະແຍກຕົວນີ້ລະ ຄັນເຮົາຊື້ໄປນີ້ເດີນະ ຍັງເປັນທາງແດງຢູ່ ຊິໄປຊອດໃສ່ຄິວລົດຫຼັກ 4 ຄິວລົດຫຼັກ 4. ອັນນີ້ລະ ອັນນີ້ມັນທາງໝູ່ບ້ານ ທາງໝູ່ບ້ານນີ້ລະເຮັດແລ້ວລະ. ຊິໄດ້ ອັນນີ້ບໍ່ ຍິ້ມໆ ແມ່ສ່ຽວ ອັນນີ້ບໍ່ ສາວງາມ ສະບາຍດີ ສະບາຍດີສ່ຽວ ສະບາຍດີ. ອັນນີ້ລະທາງໝູ່ນະ ຖືວ່າມື້ນີ້ກໍຖືວ່າເປັນມື້ສຳຄັນເນາະ. ມື້ນີ້ເປັນມື້ສຳຄັນ ເພິ່ນຈະໄດ້ເຄື່ອນສົບເນາະ ເຄື່ອນສົບຈາກຄອບຄົວນີ້ລະ ໄປສູ່ສື່ສານຈຳທອງ. ຕອນຫຼັກ ເອົາໄປຫຼັກ 4 ບໍ່ ຫຼືໄປໃສ? ຢູ່ທີ່ຫຼັກ 4 ຢູ່ທີ່ຫຼັກ 4. ອັນລະຜູ້ໃດບໍ່ທັນໄດ້ຮູ້ໄດ້ເຫັນ ຜູ້ໃດບໍ່ໄດ້ຮູ້ຈັກເນາະ ຖ້າເຫັນທາງຊ່ອງຂອງພໍ່ບ້ານພາເລາະ ລະຢາກມາແບ່ງເບົາຄວາມທຸກໂສກເນາະ ມາສົ່ງສະການນາທີສຸດທ້າຍ ລະມາໄດ້ເດີ 1 ໂມງ 1 ໂມງມື້ນີ້ເດີ ມາຊ້າລະບໍ່ທັນໄດ໋ ພີ່ໆ ນ້ອງໆ ເອີຍ. ອັນນີ້ລະກໍຄືຄອບຄົວແມ່ເພິ່ນນະ. ເລີຍເມຍມັນນະ. ອັນນີ້ລະເພິ່ນກຳລັງຮັບປະທານເນາະ ຮັບປະທານອາຫານທ່ຽງ. ຫຼັງຈາກຮັບປະທານອາຫານທ່ຽງ ທາງຝ່າຍພະສົງເນາະ ເພິ່ນໄດ້ເຮັດທາງພິທີທາງສາສະໜາແລ້ວ ກໍຊິໄດ້ເຄື່ອນສົບ ຊິໄດ້ເຄື່ອນສົບນີ້ລະ ອອກຈາກຄອບຄົວໄປສູ່ສຸສານຈອມທອງເດີ. ຖ້າຜູ້ໃດບໍ່ຮູ້ບໍ່ເຫັນບໍ່ຮູ້ຈັກ ກໍໃຫ້ມາແບ່ງເບົາຄວາມທຸກໂສກ ກໍມາດຽວນີ້ກໍທັນຢູ່. ບໍ່ໄດ້ແມ່ນໃດ ຢູ່ຫຼັກ 4 ເນາະ. ຫຼັກ 4 ເອີ ຢູ່ຫຼັກ 4 ຂໍໂທດ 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 ຄິດວ່າໄປຈອມທອງ ບໍ່ແມ່ນເນາະ. ຫຼັກ 4. ອັນນີ້ກຳລັງຮອດໂມງຮອດເວລາ ເພິ່ນກຳລັງກຽມຊິຍໍສົບອອກເນາະ ເອົາສົບອອກໄປສູ່ສຸສານຢູ່ຫຼັກ 4 ເດີ. ຂໍໂທດນຳເດີ ປ່ຽນລະເດີ ເພິ່ນວ່າເຈົ້າພາບເພິ່ນວ່າໄປຫຼັກ 4. ເພິ່ນໄດ້ອັນນັ້ນເນາະ ເຄື່ອນຍ້າຍສົບ ເຄື່ອນຍ້າຍສົບອອກມາແລ້ວເດີ ຍ້າຍສົບອອກມາແລ້ວ ເອົາຂຶ້ນລົດຂຶ້ນລາງ ຍານພາຫະນະເນາະ. ມາແສນໜຶ່ງໄປນຳເຮົານີ້ ແສນໜຶ່ງ. ອັນນີ້ນະມັນຄືສຸສານເນາະ ສຸສານຢູ່ຫຼັກ 4 ບໍ່ແມ່ນສຸສານຈອມທອງເດີທ່ານຜູ້ຊົມເດີ. ຢູ່ນີ້ລະມັນປະເພດວ່າ ມັນເປັນສຸສານຂອງທະຫານເນາະ ຜູ້ໃດເປັນລູກຫຼານ ຍາດຕິພີ່ນ້ອງທະຫານ ລະຊິວ່າໄດ້ເອົາມາພີ້. ຢູ່ຈອມທອງກະມັນເປັນຂອງອັນນັ້ນເນາະ ຂອງພໍ່ແມ່ປະຊາຊົນ ຫຼືວ່າພົນລະເມືອງເຮົາລະ ແມ່ນໃຜໄປກໍໄດ້ ຈອມທອງອະເນາະ ຕຳຫຼວດ ທະຫານ ຂ້າລາຊະການໃດກໍໄປກໍໄດ້. ຢູ່ນີ້ລະມັນມາໄດ້ແຕ່ສະເພາະແຕ່ລູກຫຼານຂອງທະຫານເນາະ. ມັນເປັນຈັ່ງຊີ້ ມື້ນີ້ລະສອງສົບເດີ. ເດ້ ໂຕນີ້ລະຍັງບໍ່ໄດ້ມາ. ອັນນີ້ລະຕາມເພິ່ນວ່າ ຜູ້ນີ້ລະຜູ້ເສຍຊີວິດ ຜູ້ນີ້ລະແມ່ນຢູ່ບ້ານດົງມ່ວງໄຂ່ ບ້ານດົງມ່ວງໄຂ່ ເມືອງທ່າແຂກ ແຂວງຄຳມ່ວນ. ຜູ້ເພິ່ນກຳລັງທຳພິທີສາສະໜາຢູ່ນີ້ລະ ມັນເປັນບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ຢູ່ໃກ້ໆກັບວົງວຽນຫຼັກ 2 ນີ້ລະເດີ. ອັນນີ້ລະມັນເປັນຄອບຄົວເນາະ ຄອບຄົວຂອງຍາດຕິພີ່ນ້ອງ ເພື່ອນມິດສະຫາຍ ຜູ້ຢູ່ໃກ້ຢູ່ໄກ ທີ່ວ່າປະຖິ່ນດຽວບໍ່ໄດ້ ລະເພິ່ນໄດ້ມາ ລະກະລາງຄົນກໍໃຊ້ລົດສ່ວນຕົວ ລາງຄົນກໍໃຊ້ອັນນີ້ລະ ລົດໃຫຍ່ ລົດກະບະ ຫຼືວ່າລົດຕ່າງໆເນາະ ລົດຈັກ. ອັນນີ້ມື້ນີ້ລະມັນເປັນນັ້ນເດີ ມັນເປັນຍາດຕິພີ່ນ້ອງ ພໍ່ແມ່ເພື່ອນມິດສະຫາຍເນາະ. ອັນມາຮອດແລ້ວ ລະກະໄດ້ມີໂຕະມີຕັ່ງ ກະຫຼາຍພໍສົມຄວນຢູ່. ອັນນີ້ຄັນໄທພະສົງເພິ່ນ ນັກປາດອາຈານ ເພິ່ນເຮັດພິທີທາງສາສະໜາຂອງເພິ່ນເນາະ. ໄປແລ້ວ ຫຼັງເພິ່ນເຮັດພິທີທາງສາສະໜາແລ້ວ ເພິ່ນຈະໄດ້ວາງເພີງເນາະ ຕາມຮີດຕາມຄອງ ຮີດຄອງປະເພນີລາວເຮົາໄດ້ເຮັດແນວນີ້ເດີ. ເພິ່ນທຳພິທີທາງສາສະໜາ. ມາເຖິງທີ່ແລ້ວກະເຂົ້າພິທີທາງສາສະໜາເລີຍເນາະ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອຸປະສະໂມ ສຸໂຂ ສັບເພສັດຕາ ບາລັນຕິ ຈະ ບາລິງ ສຸຈະ ບາລິຈະເລ ຍາ ທຳມານຸພາເວນະ ອະນຸປາທານິຍາ ທຳມາ ສັງກິເລສະ ສັງກິເລສິກາ ທຳມາ ເພິ່ນວ່າ ແຕ່ງພາເຂົ້າເນາະ ແຕ່ງພາເຂົ້າໃຫ້ຜູ້ທີ່ເສຍຊີວິດ ໃຫ້ເພິ່ນມາຄົບມາກິນເນາະ. ເພິ່ນໄດ້ຈາກໂລກໄປແລ້ວ ເພິ່ນກໍໄປຢູ່ຄົນລະໂລກ. ຜູ້ຢູ່ເບື້ອງຫຼັງກໍໄດ້ແຕ່ງພາເຂົ້າພານ້ຳເນາະ ໃຫ້ມາຄົບມາກິນນາທີສຸດທ້າຍ. ກິນແລ້ວ ແລ້ວກໍຈາກນີ້ໄປກໍໄປທາງໃຜທາງມັນເນາະ. ເຈົ້າກໍໄປຢູ່ໂລກເຈົ້າ ຂ້ອຍກໍຢູ່ໂລກຂ້ອຍ. ສາທຸ. ພວກຜູ້ຂ້ານ້ອຍທັງຫຼາຍ ຂໍນ້ອມຖວາຍຕົ້ນກາລະພຶກ ປັດໄຈໄທຍະທານ ໝົດທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂໍນ້ອມຖວາຍໃຫ້ແກ່ພະສົງ ຂໍພະສົງຈົ່ງຮັບ ເມື່ອຮັບແລ້ວ ຂຶ້ນສະຫວັນຊັ້ນຟ້າໄດ້ ມາເອົາເດີ. ສຳເລັດບົດໃໝ່ເນາະ ເອົາມາວາງທູບວາງທຽນ. ບໍ່ມີ ບໍ່ມີເດ້ ຄືວ່າ ບໍ່ໄດ້ມີເນາະ. ບໍ່ມີ. ຄັນບໍ່ມີເນັ້ນ ອ້າວ ບໍ່ມີກະ ນີ້ລະ ຮອດບັ້ນແລ້ວເດີ ບັ້ນວາງເພີງ ວາງເພີງ ວາງເພີງເຢັນ ວາງເພີງເຢັນ. ອອກ ນີ້ລະ ພໍ່ແມ່ປະຊາຊົນ ຍາຕິພີ່ນ້ອງກໍຫຼາຍສົມຄວນຢູ່ເນາະ. ຜູ້ໃດຮູ້ແລ້ວ ແລ້ວກໍມາສົ່ງ ມ້ຽນສົບສົ່ງສະການນາທີສຸດທ້າຍ ຄືເພິ່ນໄດ້ຈາກໂລກໄປ. ຖືວ່າຂ້າພະເຈົ້າຕາງໜ້າ ໂອ້ຍ ບໍ່ມີວັນໄດ້ກັບຄືນມາເດີ. ເຈົ້າພາບຂໍຂອບອົກຂອບໃຈນຳເຈົ້າພະເດດພະຄຸນ ຢູ່ຄົນລະໂລກເນາະ ເພິ່ນກໍຢູ່ໂລກໜຶ່ງ. ຂໍຂອບອົກຂອບໃຈ ຈາກກັນໄປແລ້ວ ນຳທ່ານການນຳພັກລັດ ຂອບອົກຂອບໃຈນຳພະຄຸນແນວໂຮມ ການຈັດຕັ້ງທຸກພາກສ່ວນ ທ່ານຍິງທ່ານຊາຍ ແຂກທາງໃກ້ ແຂກທາງໄກ.